ສຳບາຍດີ, ວັນນີ້ຜົມຈະມາອ່ານພາສາລາວ ກ່ຽວກັບອາຫານຄົນລາວ. ອາຫານລາວຫຼາຍຊະນິດແມ່ນຄ້າຍຄຶງກັບອາຫານອີສານໃນປະເທດໄທ. ໂດຍທົ່ວໄປອາຫານລາວບໍ່ຄ່ອຍມີລົດຊາດເຜັດ, ລົດຊາດທຳມະດາຫຼາຍ. ເຄື່ອງປຸງຕົ້ນສະບັບໃສ່ພຽງແຕ່ເກືອ. ໃນປັດຈຸບັນຄົນລາວທົ່ວປະເທດນິຍົມໃສ່ແປ້ງນົວຫຼາຍຂຶ້ນ. ອາຫານລາວແຕກຕ່າງກັນໄປຕາມແຕ່ລະພາກພື້ນ ແລະ ຍັງມີອິດທິພົນຂອງອາຫານການລ່າເມືອງຂຶ້ນຂອງຝຣັ່ງ ແລະ ຍັງເປັນທີ່ນິຍົມໃນລາວ ໂດຍສະເພາະ ເຂົ້າໜຽວ ຫຼື ເຂົ້າຈີ່ລາວ ທີ່ເຮັດດ້ວຍເຂົ້າຈີ່ຝຣັ່ງ, ບັນຈຸເຂົ້າໜົມຕ່າງໆ ເຊັ່ນ ຊີ້ນໝູຫວຽກ, ໝູຊິນ, ແຈ່ວບອງ ແລະ ຜັກສົດ, ຊຶ່ງແຕກຕ່າງກັນໄປຕາມແຕ່ລະພາກ. ເຝີເປັນອາຫານຈານດ່ວນທີ່ມີຢູ່ທົ່ວທຸກເມືອງ, ເບິ່ງຄືເຝີນ້ຳໃສ ຂອງໄທ ນິຍົມໃສ່ຊີ້ນ ເພື່ອເພີ່ມລົດຊາດ ແລະ ຜັກສົດ ເປັນອາຫານເຊົ້າ, ຕາມດ້ວຍນ້ຳໝາກນາວ, ກະປິ, ໝາກເຜັດ ແລະ ນ້ຳປາ, ຈະແຊບໆ ຖ້າໃສ່ນ້ຳໝາກເຜັດ. ໂດຍ.